ເຮັດຜ້າ ເຮັດຜ້າດີໆຕິ. ສະບາຍດີນ້ອງເອมี่. ສະບາຍດີ. ສະບາຍດີ. ນີ້ທຸກຄົນເນາະ ບາງຄົນກໍຢາກເຫັນວ່າ ນ້ອງເອมี่ສູງຈັກແມັດຈັກເຊັນເນາະ ບາງຄົນຫັ້ນນະ ເບິ່ງກັນເດີທຸກຄົນເດີ. ສູງເທົ່າໃດນ້ອງ? ສູງ 140. 140 ປີ 140 ແມັດ 140 ປີເລີຍ. ນ້ອງເປັນຄົນໂຕນ້ອຍທຸກຄົນເນາະ ເປັນຄົນບໍ່ສູງ. ນີ້ແຫຼະທຸກຄົນ ຄົນສູງໃຫຍ່. ຕອນນີ້ຫາ ອັນຫຍັງເກາະ ຫາສະຖານທີ່ທີ່ຈະສຳພາດນ້ອງເພິ່ນ ເພາະວ່າມີ ຄືວ່າຜູ້ໃຫຍ່ກໍແມ່ນ ເວົ້າໜຸ່ມໂສດກໍແມ່ນເນາະ ເພາະວ່າເພິ່ນກໍຄົນອາຍຸຫຼາຍ ແລ້ວກໍບໍ່ທັນມີເມຍຫັ້ນນະ. ໃນລະສະຖານທີ່ເຮົານະ ໄປຖ່າຍແລ້ວຈັ່ງບໍ່ມີສຽງລົມ. ນັ່ງຫັ້ນບໍ່? ເນາະ ນັ່ງຫັ້ນແຫຼະປະ. ໄປ ນັ່ງໃສກະໄວ້ສຽງລົມ ເພາະວ່າເວລາເພິ່ນຟັງ ເພິ່ນກໍຊິໄດ້ຍິນສຽງຊັດເຈນຫັ້ນນະ. FC ໃຫ້ລະ ໄປ FC ບໍ່ເຂົ້າໃຈ. ບາງທີ FC ກໍບໍ່ເຂົ້າໃຈໃນຊ່ວງຕາມລະດູເນາະ. ແມ່ນ ຊ່ວງນີ້ຍາມລົມມັນກໍຕ້ອງມີສຽງລົມ ເພາະວ່າເຮົາກໍບໍ່ໄດ້ມີໄມແບບນັ້ນນະ. ໄມ ມີແຕ່ໄມໂຄຣໂຟນ. ໄປນັ່ງພຸ້ນແຫຼະນ້ອງ ມີບໍ່ຕັ່ງນັ່ງນີ້? ເດ້ ລົມກໍບັດມາບັດບໍ່ມາເນາະ ລົມກໍໄດ້. ທຸກຄົນເນາະ ສີນີ້ແຫຼະ ແຖວນີ້ແຫຼະນີ້ ປະມານແຖວນີ້ແຫຼະ. ເປີດພາບມາກໍຄື ສະບາຍດີເດີ ທາງນ້ອງເອมี่. ສະບາຍດີ. ໂດຍ ສະບາຍດີ. ແບບນີ້ໄດ້ບໍ່ສູ ຈຸ່ມອຸ້ມແທ້ນີ້. ພົບພໍ້ກັນຮອບທີສອງເນາະ. ເມື່ອວານນີ້ມາເປີດໃຈ. ມື້ນີ້ຊະ ເປີດໃຈຄືເກົ່າ. ມື້ນີ້ຊິມາທາບທາມເນາະ. ແມ່ນ. ຄືກ່ອນຊິເຂົ້າກໍກິນເຂົ້າກິນນ້ຳແລ້ວບໍ່ນ້ອງນີ້? ກິນແລ້ວ. ກິນແລ້ວເນາະ. ໂດຍ ຫຍັງຮຽບຮ້ອຍມາແລ້ວເນາະ. ໂດຍ. ກິນເຂົ້າກັບຫຍັງນ້ອງຫຼ້າມື້ນີ້? ເຂົ້າກັບຂົ້ວຜີກັບ ກັບຫຍັງ? ດັກແດ້ ແລ້ວກໍ ດັກແດ້ບໍ? ໂອ້ ຂອງແຊບ ລືມແນວກິນ. ບໍ່ແມ່ນ ເພິ່ນຢ້ານເວົ້າບໍ່ຖືກ. ຢ້ານເວົ້າບໍ່ຖືກ. ໂດຍ. ເປັນຈັ່ງໃດ ເປີດໃຈໄປເມື່ອວານ ເມື່ອຄືນນີ້ມີຜູ້ບ່າວແຊັດຫາຢູ່ບໍ່? ແຊັດມາຢູ່. ມັກ ມີແບບວ່າຄົນນ້ອງມັກຕອນນີ້? ມີຄົນທີ່ ຍັງບໍ່ມີ. ຈັກຄົນຊັ້ນນະນ້ອງຄືນນີ້? ສອງຄົນ. ສອງຄົນ. ສອງຄົນຍັງມີສິດເລືອກຢູ່. ໄດ້ລົມກັນຫຼາຍແລ້ວບໍ່? ຍັງໄດ້ລົມຫຼາຍ. ໂອ້ ຫາກະທັກເຂົ້າມາເນາະ. ໂດຍ. ຢ້ານວ່າເຈີຄົນໃຈຮ້ອນ ຖາມທາງລັດທາງຫຍັງຫັ້ນນະ. ເປັນຄົນທາງໃດນ້ອງທັກມາ? ອາດຈະເປັນຄົນໄທ. ໂອ້ ທັງສອງເລີຍແມ່ນບໍ່? ໂດຍ. ເພິ່ນໄດ້ບອກອາຍຸຫຍັງກັບນ້ອງຢູ່ບໍ່? ບໍ່. ເພິ່ນບໍ່ໄດ້ບອກ. ໂອ້ ໂດຍ ໂດຍ ໂດຍ. ແຕ່ກະຈັ່ງໃດ ໄດ້ລົມກັນແລ້ວເນາະ ແຕ່ກະຍັງໄດ້ເຫັນໜ້າເຫັນຕາເພິ່ນແລ້ວບໍ່ ຫຼືຍັງ? ຍັງ ຍັງບໍ່ໄດ້ເຫັນ. ຍັງບໍ່ໄດ້ເຫັນເນາະ. ໂດຍ. ເປັນຈັ່ງໃດການຄຸຍຊະ ເພິ່ນຄຸຍດີຢູ່ບໍ່? ດີຢູ່. ດີຢູ່ເນາະ. ໂດຍ. ໃນການຄຸຍນີ້ຖືກໃຈນ້ອງຢູ່ບໍ່? ບໍ່ປານໃດ. ບໍ່ປານໃດ. ສະແດງວ່າຍັງບໍ່ທັນເປັນສະເປັກນ້ອງເດ້ເນາະ. ຕ້ອງເຮັດແນວໃດໃຫ້ຖືກໃຈນ້ອງລະ? ເພິ່ນເວົ້າຈັ່ງໃດແດ່ ຈັ່ງບໍ່ມັກ? ລືມແລ້ວ. ລືມ. ລືມ. ໂດຍ ກະຢ່າດອກເນາະ ກະຄືນ້ອງບໍ່ມັກ ກະຄືວ່າບໍ່ມັກແລ້ວເນາະ. ໂດຍ. ມັນກະຊິແບບວ່າເຮົາກະຊິບໍ່ໄດ້ເປັນຄົນແບບວ່າ ເປັນຄົນແບບຫຼອກລວງຫຍັງເພິ່ນເນາະ. ເຮົາບໍ່ມັກກະວ່າບໍ່ມັກ ເພິ່ນກະຊິໄດ້ໄປຫາຜູ້ໃໝ່ ນ້ອງກະຊິໄດ້ຫາຄົນໃໝ່ເນາະ. ໂດຍ. ດີກັນນ້ອງລະ. ແຕ່ກະມື້ນີ້ເນາະ ທາງອ້າຍມາໃນມື້ນີ້ກະຊິມາເປັນສະພານໃນການແບບມາຖາມນ້ອງແບບວ່າ ໃນສິ່ງທີ່ນ້ອງເວົ້າວ່າ ຢາກລົມຜູ້ບ່າວເນາະ ອາຍຸ 50 ຂຶ້ນໄປປະມານນີ້ເນາະ. ລົມແທ້ບໍ່ນ້ອງ? ແທ້. ເພາະວ່າມີຄົນສົນໃຈນ້ອງຕອນນີ້ ເພິ່ນກະອາຍຸ 5 ກວ່າໆຂຶ້ນໄປນີ້ແຫຼະ. 5 ກວ່າ ແຕ່ວ່າເພິ່ນກະ ຖ້າເວົ້າເລື່ອງໜ້າຕາເນາະ ຄົນອາຍຸ 50 ກວ່າໆນີ້ກະ ມັນກະຊິໃຫ້ດີຄືໄວລຸ້ນທົ່ວໄປ ມັນກະເປັນໄປບໍ່ໄດ້ຫັ້ນນະ. ຈຳກັດບໍ່ໜ້າຕາເພິ່ນ? ບໍ່ຈຳກັດ. ບໍ່ຈຳກັດ. ຫຼໍ່ບໍ່ຫຼໍ່ກະໄດ້ບໍ່? ໂດຍ. ແຕ່ຂໍອະນຸຍາດເວົ້ານຳ ຖ້າເກີດວ່າແຂ້ວເພິ່ນອອກນຳເດຊະນ້ອງ ໄດ້ບໍ່? ໄດ້. ຄຸຍໄດ້ແມ່ນບໍ່? ໂດຍ. ບໍ່ ອັນນີ້ຄືເວົ້າມາຕາມຄວາມເປັນຈິງນີ້ ຄືອ້າຍເພິ່ນເປັນແບບນີ້ຫັ້ນນະ ກະເລີຍ ເພິ່ນເລີຍໃຫ້ຖາມນ້ອງຢ່າງຊັດເຈນ ເພື່ອວ່າຈະບໍ່ໃຫ້ເປັນການເສຍເວລາ. ຄືຄຸຍໄດ້ແມ່ນບໍ່? ໂດຍ. ໂດຍໆ ຖ້າວ່າຄຸຍໄດ້ກະຊິ ດຽວບ່າວແຊັດນີ້ຈະຈັ່ງໃດ ແລກລາຍກັບນ້ອງເພິ່ນກັບອ້າຍເພິ່ນເນາະ ໄດ້ຄຸຍກັນລອງເບິ່ງ. ເລື່ອງໜ້າຕົງໜ້າຕານີ້ໂອເຄ ແຕ່ວ່າມັນຢູ່ທີ່ວ່າການຄຸຍກັນເນາະ ວ່າມັນຊິເຂົ້າກັນໄດ້ບໍ່. ໂດຍ. ໂອ້ ແຕ່ມາໃນມື້ນີ້ອ້າຍເພິ່ນກໍບໍ່ໄດ້ໃຫ້ບ່າວສີໄລມາມືເປົ່າດອກ ເພິ່ນກໍມີຂອງຂວັນມາໃຫ້ພ້ອມເນາະ. ເອົາແມ່ສະເໝີຍ ເຈົ້າຊິເອົາເມືອເອງບໍ່? ເອີ ໂອ້ຍເນາະ ເນາະ ຂ້ອຍແລ້ວເວົ້າ. ເພິ່ນມີຂອງຂວັນມາໃຫ້ນຳມື້ນີ້ນະ ເປັນຂອງຂວັນແບບວ່າ ມາຫານ້ອງກະມີຂອງຂວັນແບບ ຕິດໄມ້ຕິດມືມານຳແດ່ ກະມາຖາມເບິ່ງ ຖ້ານ້ອງໂອເຄເນາະ ໄດ້ເຫັນໜ້າເຫັນຕາອ້າຍເພິ່ນແລ້ວ ນ້ອງໂອເຄ ເພິ່ນກະຊິຄຸຍກັບນ້ອງຕໍ່. ຖ້ານ້ອງວ່າ ບໍ່ຖືກສະເປັກ ບໍ່ມັກຈັ່ງຊີ້ ກະບອກກັນຕົງໆເນາະ. ໂດຍ. ດຽວຊິໃຫ້ຄຸຍກັນທາງລາຍດອກ ເພິ່ນວ່າເພິ່ນຫຼິ້ນລາຍຢູ່. ໂດຍ ໂດຍ. ບໍ່ຮູ້ວ່າຂອງຂວັນຊິຖືກໃຈນ້ອງຫຼືບໍ່ເທົ່ານັ້ນແຫຼະ ເພາະວ່າສຸ່ມມາເນາະ. ມອບໃຫ້ເລີຍ. ໃຫ້ເຂົາ ຄ່ອຍເຂົ້າໄປເລີຍບໍ່ ຫຼືວ່າແນວໃດ? ເອີ ຈະມອບໃຫ້ກໍໄດ້. ດຽວ ຂ້ອຍຊິເຂົ້າໄປມອບ. ດຽວຊິໃຫ້ທາງສະເໝີຍເນາະ ເຂົ້າໄປມອບໃຫ້ນ້ອງເພິ່ນ. ອັນນີ້ຂອງສະເໝີຍ. ແຕ່ງຢູ່ປ່ຽນນີ້. ໂດຍ ໂດຍ ເດ້ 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 ງາມແລ້ວນີ້. ໂອ້ ທຸກຄົນ ທຸກຄົນ ງາມອີ່ຫຼີ. ໃຫ້ສະເໝີຍມອບໃຫ້ທາງນ້ອງເພິ່ນເນາະ. ເບິ່ງຫຍັງທຸກຄົນ ເປັນຫຍັງບັດນີ້? ນີ້ທຸກຄົນ ງາມອີ່ຫຼີ ງາມອະ. ປ້າ ອັນນີ້ຄືມອບໃຫ້ທາງຜູ້ສາວເພິ່ນ. ຄິດວ່າຂອງເຈົ້າໄດ້ສະເໝີຍ. ບໍ່ ກໍຢາກໄດ້ຢູ່ ຢາກໄດ້ຢູ່. ແທນທີ່ນ້ອງເພິ່ນຊິເຂີນເນາະ ອັນນີ້ສະເໝີຍເຂີນແທນທຸກຄົນເດີ. ຂໍອະນຸຍາດເດີນ້ອງລະ ໄປກ່ອນ. ໂດຍ ໂດຍ ນີ້ຄືເປັນຂອງຂວັນຈາກອ້າຍເພິ່ນ ໃນການທີ່ວ່າໃຫ້ບ່າວສັດມາຫານ້ອງມື້ນີ້ ກໍມາຖາມນີ້ແຫຼະ ວ່ານ້ອງຊິຄຸຍແທ້ບໍ່ ຫຼືວ່າເວົ້າຂຶ້ນມາສ້າງຄອນເທັນຊື່ໆ ໃນການທີ່ແບບວ່າຢາກລົມຜູ້ບ່າວອາຍຸ 50 ຂຶ້ນໄປປະມານນີ້ຫັ້ນນະ. ຂະໜາດເປັນຂອງເຂົາຍັງດີໃຈວ່າຊີ້ ຄັນເປັນຂອງຂ້ອຍກໍຊິຊັອກເລີຍ. ເປັນຈັ່ງໃດຄວາມຮູ້ສຶກຕອນນີ້ ເປັນຈັ່ງໃດນ້ອງ? ດີໃຈແມ່ນບໍ່? ໂດຍ. ເຄີຍມີບໍ່ແບບນີ້? ບໍ່ເຄີຍ. ໂອ້ ບໍ່ເຄີຍຈັກເທື່ອ ຄັ້ງແລກບໍ່ນີ້? ໂດຍ. ອໍ ໂຕ ທຸກຄົນເນາະ ຍັງບໍ່ເຄີຍຄຸຍກັນຈັກເທື່ອເນາະ ແຕ່ວ່າໄດ້ເນາະ. ຖືວ່າເປັນຂອງຂວັນໃນການຮູ້ຈັກກັນເນາະ. ໂດຍ. ກໍຄືຖ້ານ້ອງຫຼ້ານີ້ບໍ່ເຄີຍໄດ້ຈັກເທື່ອບໍ່ແບບນີ້ນ້ອງຫຼ້າ? ໂດຍ. ບໍ່ເຄີຍໄດ້ເລີຍ. ໂດຍ. ໂອ້ ກໍຖືວ່າທາງອ້າຍເພິ່ນນີ້ກໍຢາກທຳຄວາມຮູ້ຈັກຫັ້ນແຫຼະເນາະ ເພິ່ນກໍເລີຍເອົາມາໃຫ້ບ່າວສີລັດ ເປັນສະພານໃຫ້. ແມ່ນ. ໃຫ້ວ່າຊັ້ນນີ້ເປັນສະພານໃຫ້ຫັ້ນແຫຼະ ຄືວ່າລະ ກໍຄືເວົ້າແລ້ວກໍອີກເນາະ ກໍຄືຈະມາຖາມໃນຄວາມຮູ້ສຶກນ້ອງເນາະ ວ່າແມ່ນແທ້ບໍ່ທີ່ນ້ອງເວົ້າໄປໃນຄລິບກ່ອນຫັ້ນເນາະ ຄືແມ່ນແທ້ແມ່ນບໍ່? ໂດຍ. ຕອນນີ້ກໍຍັງບໍ່ທັນມີເຈົ້າຂອງຫົວໃຈເນາະ. ໂດຍ. ເພາະວ່າອ້າຍເພິ່ນຜູ້ນີ້ເພິ່ນກະອາຍຸຫຼາຍແລ້ວ ເພິ່ນກະເປັນໂສດ ແລ້ວກະຢາກສ້າງຄອບຄົວປະມານນີ້ຫັ້ນນະ. ກໍບໍ່ຮູ້ວ່າທາງນ້ອງນີ້ຊິພ້ອມບໍ່ ຫຼືວ່າຍັງບໍ່ພ້ອມ ກໍອັນນີ້ຂຶ້ນຢູ່ກັບຕົວນ້ອງເອງເດີ. ບ່າວສີລັດ ທາງໜຸ່ມທີ່ວ່າເພິ່ນເອົາໃຫ້ບ່າວສີລັດ ເອົາສໍ້ດອກໄມ້ມາໃຫ້ນີ້ ນ້ອງເພິ່ນທັນໄດ້ຄຸຍກັນບໍ່? ຍັງ ຍັງບໍ່ທັນໄດ້ຄຸຍເດີ. ໂອ້ ຍັງທັນໄດ້ຄຸຍກັນຊ້ຳ. ແຕ່ວ່າຫຼັງຈາກທີ່ວ່າເຮົາສຳພາດແລ້ວ ແລະຊິເອົາອັນລາຍນ້ອງເພິ່ນໃຫ້ອ້າຍເພິ່ນບໍ່? ແມ່ນ ປະມານນີ້. ໂອ້ ແລ້ວກໍໃຫ້ຄຸຍກັນ ໃຫ້ຄຸຍກັນ ໃຫ້ເວົ້າກັນເອງນະ ວ່າງ່າຍກະ. ໂອ້ ຮັບໄດ້ຫຼືບໍ່ໄດ້ກໍຕົກລົງກັນເນາະ. ແມ່ນໆ. ທາງເຮົາກໍໄດ້ມີແຕ່ເປັນສະພານໃຫ້. ແມ່ນ. ເນາະ ແຕ່ວ່າເລື່ອງຂອງຫົວໃຈ ຫຼືວ່າເພິ່ນຊິລົມ ຫຼືວ່າຄົບກັນ ກໍມີແຕ່ໃຫ້ເພິ່ນເວົ້າກັນເອງເນາະ. ແມ່ນ ຖືກຕ້ອງ. ຄືຄວາມໝາຍອ້າຍເພິ່ນໄດ້ເຫັນໜ້າຕານ້ອງແລ້ວ ອ້າຍເພິ່ນໂອເຄ. ໂດຍ. ມັກເນາະ ຫຼືວ່າມັກ ເອົາງ່າຍໆກະ ກໍຢາກໂອ້ຢາກລົມຢາກຈີບຫັ້ນແຫຼະ. ໂດຍ ບັນຫາຢູ່ທີ່ວ່າຍັງແຕ່ຝັ່ງນ້ອງເພິ່ນ ຖ້າໄດ້ເຫັນອ້າຍເພິ່ນແລ້ວນີ້ຊິວ່າແນວໃດຫັ້ນນະ ເນາະ. ຄືວ່າອ້າຍ ຄືອ້າຍວ່າແລ້ວ ບາງຄົນເນາະ ອາຍຸ 50 ປາຍປີ ຄືວ່າບາງຄົນກໍໜ້າຕານີ້ກໍອາດຈະບໍ່ດີປານໃດ. ໂດຍ. ບາງຄົນກໍຍັງຫຼໍ່ຍັງເທ່ຢູ່ກໍມີຫັ້ນນະ. ແມ່ນ. ແຕ່ຄືນ້ອງນີ້ບໍ່ໄດ້ຈຳກັດໜ້າຕາເນາະ. ແມ່ນ. ກໍບໍ່ເປັນຫຍັງນ້ອງຫຼ້າ ໜ້າຕາບໍ່ຫຼໍ່ກໍຢ່າ ຂໍແຕ່ເພິ່ນໃຈດີກໍພໍເນາະ ໃຈດີ ຮັກແພງເຮົາ. ແມ່ນ. ເບິ່ງແຍງເຮົາແບບຊີ້ຫັ້ນເນາະ ເພາະວ່າຕໍ່ໃຫ້ຖ້າວ່າຫຼໍ່ ແລະນິໄສບໍ່ດີ ນ້ອງຊິເອົາໂຕໃດເອົາ? ເອົາຄົນບໍ່ຫຼໍ່ແຕ່ນິໄສດີ. ເຈົ້າພັດຫຼໍ່ ແຕ່ວ່ານິໄສເຈົ້າບໍ່ດີ ບໍ່ໃຫ້ຄວາມໃສ່ໃຈເຮົາ ບໍ່ໃຫ້ອີ່ຫຍັງ ແບບມັນກໍຄືບໍ່ຂຶ້ນກັບບໍ່ດີຫັ້ນແຫຼະ. ອັນນີ້ເພິ່ນພັດດີກັບບໍ່ດີຄືເວົ້າເດ້ເນາະ ໜ້າຕານີ້ມັນບໍ່ສຳຄັນດອກ ຂໍແຕ່ນິໄສດີເນາະ. ສາວເມຍຄິດວ່ານ້ອງເພິ່ນອາດຊິລົມໄດ້ຢູ່ດອກເນາະ ເພາະວ່າທາງອ້າຍເພິ່ນກໍນິໄສດີຫັ້ນນະ. ແມ່ນ ຍາວຄົນນີ້ນິໄສດີ. ແມ່ນ. ເພິ່ນເວົ້ານີ້ເພິ່ນບໍ່ໄດ້ແບບຈູ້ຈີ້ຈຸກຈິກເຮົາດອກ. ແມ່ນ. ເນາະ ໃນການທີ່ວ່າເພິ່ນເຂົ້າມາສື່ສານກັບບ່າວສີລັດນີ້ ແຕ່ກໍບໍ່ຮູ້ວ່າເວລາຄຸຍກັບຜູ້ສາວໂສດເພິ່ນຈະແບບໃດ. ແມ່ນ. ທາງບ່າວສັດນີ້ກໍຍັງບໍ່ມີ ແຕ່ວ່າໃຫ້ນ້ອງນີ້ພິຈາລະນາເອົາເອງເນາະ. ແມ່ນ. ຄຸຍກັບເພິ່ນ ແຕ່ວ່າຮູ້ແຕ່ວ່າເພິ່ນນີ້ອາຍຸຫຼາຍແລ້ວ. ແມ່ນ. ຕົງຕາມສະເປັກນ້ອງທີ່ວາງໄວ້ຫັ້ນແຫຼະ ເລື່ອງອາຍຸໂຕນີ້. ແມ່ນ ແຕ່ວ່າໃນການທີ່ທາງນ້ອງເພິ່ນເວົ້ານີ້ເນາະ ລົມຜູ້ບ່າວລຸ້ນໃຫຍ່ກະ ເພິ່ນຈັ່ງໄດ້ຮັກແພງຫັ້ນນະນ້ອງລະ. ຮັກແພງ ແລະ ເອັນດູເຮົາ. ແມ່ນ. ປະມານນີ້ຫັ້ນນະ. ຖ້າວ່ານ້ອງລົມໄປແລ້ວ ບໍ່ຖືກກັນ ຫຼືວ່າຜິດ ແບບວ່າມີການຫຶງຫວງບໍ່ ຫຼືວ່າໄປນັ້ນໄປນີ້ບໍ່ໄດ້ ກໍມີແຕ່ໃຫ້ນ້ອງພິຈາລະນາເອງເນາະ. ເພາະວ່າຕອນນີ້ນ້ອງຍັງບໍ່ໄດ້ຄຸຍກັບເພິ່ນ ກໍຍັງບໍ່ຮູ້ ຢ່າຟ້າວຕັດສິນໃຈວ່າຊັ້ນຊະເນາະ ຕ້ອງຄຸຍກັນກ່ອນ. ກໍຄືນ້ອງເວົ້າໃນການທີ່ລົມກັນນີ້ ໃຊ້ເວລາປະມານ 5 ຫຼື 6 ເດືອນບໍ່ນ້ອງລະ ລົມກັນນະ? ປະມານ 2 ເດືອນ. ໂອ້ 2 ເດືອນບໍ່? 2 ເດືອນໃນການຄຸຍ ແລ້ວກໍຄົບຫາເປັນແຟນໄດ້ແມ່ນບໍ່? ໂດຍ. ໂອ້ ໂອ້ ມັນກໍບໍ່ດົນເນາະ ສຳລັບໃນການຄຸຍກັນປະມານນີ້ຫັ້ນນະ. ນ້ອງເພິ່ນກໍຊິໄດ້ຮູ້ວ່າຜູ້ທີ່ເຂົ້າມາຫານ້ອງນີ້ຈິງຈັງກັບນ້ອງສ່ຳໃດ ແລະ ທາງອ້າຍເພິ່ນກໍຊິຮູ້ວ່າທາງນ້ອງນີ້ຈິງຈັງກັບອ້າຍເພິ່ນສ່ຳໃດເນາະ. ແມ່ນ. ເອີ້ນວ່າຕ່າງຄົນຕ່າງເບິ່ງກັນໃນຊ່ວງນີ້ເນາະ. ແມ່ນ. ແຕ່ຖ້າວ່າແລກລາຍກັນແລ້ວນີ້ ທາງອ້າຍເພິ່ນຊິໂທ ຫຼືວ່າຂໍວິດີໂອມານີ້ ນ້ອງສະດວກຢູ່ບໍ່? ສະດວກ. ສະດວກຢູ່ເນາະ. ໂດຍ. ຫຼັກໆກໍຄືຕ້ອງໂທເຫັນໜ້າກັນກ່ອນ. ບາງທີບັດຄຸຍມັກແທ້ມັກແທ້ວ່າເນາະ ໃນການແຊັດຂໍ້ຄວາມ ບັດເຫັນໜ້າກັນເພິ່ນ ອຸ້ຍ ເອົ້າ ໜ້າຕາອ້າຍຄືເປັນແບບຊີ້ ໜ້າຕານ້ອງຄືເປັນແບບຊີ້ ມັນຊິ ແມ່ນ ມັນຊິຍາກ. ແມ່ນ. ມັນຊິເສຍເວລາທັງສອງຝ່າຍ. ຕອນທີ່ວ່າແຊັດກັນນີ້ເວົ້າດີທຸກຢ່າງບໍ່? ໂອ້ຍ ອ້າຍນີ້ຄືເວົ້າດີແທ້ ວ່າຊັ້ນເນາະ. ແມ່ນ. ພໍຢາກຕັດສິນໃຈໂທຫາກັນ ແລະ ຮັບກັນບໍ່ໄດ້ ມັນກໍຊິເສຍໃຈກັນທີຫຼັງເນາະ. ຕ້ອງວິດີໂອຄໍໄດ້ນ້ອງຫຼ້າເນາະ. ໂດຍ. ຄັນເວົ້າຕົງໆ ກໍອ້າຍເພິ່ນກໍຢາກໃຫ້ນ້ອງເຫັນໜ້າຕາອ້າຍເພິ່ນ. ແມ່ນ. ຖ້ານ້ອງວ່າໂອເຄ ນ້ອງບໍ່ມີບັນຫາເລື່ອງໜ້າຕົງໜ້າຕາ ຫຼືເລື່ອງອາຍຸອ້າຍນີ້ ອ້າຍເພິ່ນກໍຍິນດີທີ່ຈະສານຕໍ່ ແລະ ຄຸຍຕໍ່ກັບນ້ອງ ແມ່ນ ຊີ້ນະ. ແມ່ນ. ເພາະວ່າອ້າຍເພິ່ນນີ້ໄດ້ຄຸຍຜູ້ສາວມາຫຼາຍຄົນແລ້ວ ຄຸຍແຊັດຂໍ້ຄວາມນີ້ເວົ້າດີ ໂອເຄ ໂອເຄເບິດ. ໂດຍ. ພໍອ້າຍລາວໂທຫາເນາະ ເປີດວິດີໂອຄຸຍກັນຈັ່ງຊີ້ເບິດ ຮັບອ້າຍລາວບໍ່ໄດ້ ວ່າຕິອ້າຍລາວອາຍຸຫຼາຍຫັ້ນນະ ແບບນີ້ຫັ້ນນະ. ກໍເລີຍຢາກຖາມໃຫ້ລະອຽດເລີຍມື້ນີ້ນະ ບໍ່ຢາກໃຫ້ເພິ່ນເສຍເວລາວ່າຊັ້ນຊະ. ແມ່ນໆໆ ທຸກຄົນກໍບໍ່ຢາກເສຍເວລາເນາະ ເພາະເພິ່ນກໍອາຍຸຫຼາຍແລ້ວຫັ້ນນະ. ກໍຫວັງວ່າທາງນ້ອງເອມมี่ ເອມมี่ເນາະ ນ້ອງເອມมี่ຊິພິຈາລະນາໃຫ້ອ້າຍເບິ່ງຫັ້ນແຫຼະ ວ່າງ່າຍກັນເນາະ. ແມ່ນໆ. ວ່າແຕ່ມື້ນີ້ນ້ອງຊິໄປທາງໃດຢູ່ບໍ່ນີ້? ບໍ່ໄດ້ໄປ. ບໍ່ໄດ້ໄປ. ປົກກະຕິກໍໄປຫຼິ້ນນຳໝູ່ນຳຫຍັງຢູ່ບໍ່? ໄປ. ລືມຖາມເນາະ ຄືມາໃນຈຸດນີ້ນີ້ ຄືນານ້ອງເອງບໍ່ ຫຼືນາໝູ່ນີ້? ນາອ້າຍ. ນາອ້າຍ. ໂອ້. ໂດຍ. ອ້າຍແທ້ໆບໍ່ ຫຼືວ່າອ້າຍລູກປ້າລູກລຸງນີ້? ອ້າຍຮັກ. ອ້າຍຮັກ. ໂອ້ ແບບໄປນັ້ນໄປນີ້ມາ ຮັກແພງເຮັດຖືກັນ ຖືເປັນອ້າຍນ້ອງແມ່ນບໍ່? ໂດຍ. ຮັກໄປຮັກມາຮັກອ້າຍເລີຍ ເອົາເມືອຫຍອກເດີ. ແຊວແຕ່ໃນເພິ່ນຜິດກັນເນາະ. ແມ່ນ ຫຍອກ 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 ຫຍອກເວີຍ. ປົກກະຕິກໍມາຫຼິ້ນເລື້ອຍໆບໍ່? ໂດຍ. ໂດຍ ໂດຍ ໂດຍ. ອ້າວ ຈັ່ງຊັ້ນແຫຼະທຸກຄົນເນາະ. ແຕ່ສຳລັບຜູ້ໃດເນາະ ໜຸ່ມໆ ທີ່ເຫັນຄລິບນ້ອງໃນມື້ນີ້ ຫຼືວ່າຢາກທຳຄວາມຮູ້ຈັກກັບນ້ອງ ກໍຍັງສາມາດໂອ້ລົມກັບນ້ອງໄດ້ຢູ່ເນາະ. ເພາະວ່າທາງນ້ອງເພິ່ນນີ້ກໍຍັງບໍ່ທັນມີເຈົ້າຂອງ. ໂດຍ. ໃນການຄົນສົນໃຈນ້ອງນັ້ນກໍເປັນເລື່ອງປົກກະຕິ ເປັນເລື່ອງທຳມະດາເນາະ. ບັນຫາຢູ່ທີ່ວ່ານ້ອງນີ້ຊິໂອເຄກັບຄົນທາງໃດ ໜຸ່ມທາງໃດເນາະ. ແຕ່ລືມບອກ ອ້າຍເພິ່ນນີ້ເພິ່ນເປັນຄົນໄທເນາະ ເປັນຄົນໄທ ແຕ່ວ່າເພິ່ນໄປເຮັດງານຢູ່ໃສນີ້ ທີ່ວ່າໃຫ້ນ້ອງນີ້ຖາມອ້າຍເພິ່ນເອງເນາະ. ໂດຍ. ເພາະວ່ານີ້ກໍໃຫ້ເປັນເລື່ອງຂອງສ່ວນໂຕນ້ອງກັບອ້າຍເພິ່ນດີກວ່າ. ແມ່ນ. ເນາະ. ລົມເປັນຢູ່ຕິຜູ້ບ່າວນະ? ພໍໄດ້ຢູ່. ພໍໄດ້ຢູ່ ຄົນບໍ່ເຄີຍລົມຜູ້ບ່າວຢູ່ດອກ ເພິ່ນແຊັດມາມີແຕ່ວ່າ ໂດຍ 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 ນີ້ ຫ້ວຍ. ມີຫຍັງອ້າຍ ອ້າຍຄິດຮອດນ້ອງນະ ໂດຍ. ໂດຍຕິ ກິນເຂົ້າແລ້ວບໍ່ ໂດຍ. ນອນແລ້ວບໍ່ ໂດຍ. ອາບນ້ຳແລ້ວບໍ່ ໂດຍ. ດຽວມັນຊິສານຕໍ່ກັນບໍ່ໄດ້ເນາະ ມັນຊິບໍ່ຮູ້ເລື່ອງກັນ. ເວົ້າບໍ່ເປັນເນາະ ດຽວໃຫ້ສາວຫຼ້ານ້ອຍກັບບ່າວສີລັດສອນເລື່ອງການຄຸຍການລົມ. ໂດຍ. ແຕ່ວ່າສຳລັບຂອງຂວັນນີ້ຄືຖືກໃຈເນາະ ໂອເຄເນາະ. ຖ້າບໍ່ຖືກໃຈໃຫ້ສາວນ້ອຍກັບສາວເມຍກໍໄດ້. ໂດຍ ໂດຍ. ຈັ່ງຊັ້ນແຫຼະທຸກຄົນເນາະ ເຮົາກໍມາເປັນສະພານໃນມື້ນີ້ ກໍທາບທາມໃຫ້ທາງອ້າຍເພິ່ນ ຫຼືວ່າໜຸ່ມໆຫຼາຍໆຄົນຫັ້ນແຫຼະ ບາງຄົນກໍຢາກຮູ້ຄືກັນເນາະ. ໂດຍ. ແຕ່ວ່າອ້າຍເພິ່ນນີ້ເພິ່ນກະຢາກໂອ້ຢາກລົມ ເພິ່ນກະສະແດງອອກມາເລີຍຫັ້ນນະ. ແມ່ນ. ໃຫ້ປະຊາຊົນເປັນສື່ໃຫ້ ເພາະວ່າເພິ່ນມາດ້ວຍຕົນເອງບໍ່ໄດ້. ແມ່ນ. ກໍຄືວ່າຫັ້ນແຫຼະ ມັກຮັກກະທັກທາຍເຂົ້າມາໄດ້ ເພາະວ່ານ້ອງເພິ່ນກະມີລາຍໃຫ້ເນາະ. ໂດຍ. ມີແຕ່ລາຍກັບວອດແອັບເນາະ. ປະມານນີ້ແຫຼະທຸກຄົນເນາະ ແລ້ວກະຫຼັງຈາກຈົບຄລິບນີ້ແລ້ວ ກະຊິເອົາລາຍທາງນ້ອງເພິ່ນໃຫ້ອ້າຍເພິ່ນໄປໂອ້ຄຸຍກັນລອງເບິ່ງ. ດຽວເປັນໃດໆ ກະດຽວມື້ໜ້າຊິມາອັບເດດໃໝ່ເດີ. ໂດຍ. ໄປໃຫ້ເວລາປະມານສັກອາທິດໜຶ່ງ ຫຼືວ່າ 2 ອາທິດເນາະ. ແມ່ນ. ຊິມາຖາມເບິ່ງວ່ານ້ອງນີ້ຊິຄຸຍກັບອ້າຍຕໍ່ບໍ່ ຫຼືວ່າຊິຂໍ ປີດໃຈໃຫ້ຄົນໃໝ່ລອງເບິ່ງ ກະແລ້ວແຕ່ນ້ອງໂຕນີ້ ຫຼືວ່າມັນປິດໃຈບອກອ້າຍເພິ່ນ ຖືກໃຈແລ້ວກໍວ່າກັນໃໝ່ເນາະ. ຈະບໍ່ມີການບັງຄັບ ຂຶ້ນຢູ່ກັບຕົວນ້ອງເອງເນາະ. ແມ່ນ. ທາງເຮົາກໍມີຫຍັງຊິຖາມນ້ອງເພິ່ນອີກບໍ່ FC ທາງສາວລານ້ອຍ ສາວເມຍ? ໂດຍ ກໍຄືຊິບໍ່ມີແລ້ວລະເນາະ. ແມ່ນ. ຖ້າເກີດວ່າມີກໍຄ່ອຍວ່າກັນເນາະ. ແມ່ນ. ຈັ່ງວ່າມາໃໝ່ວ່າຊັ້ນຊະເນາະ. ແມ່ນໆໆ. ໂດຍ ທາງເຮົາກໍຖືວ່າຈົບສິ້ນພາລະກິດໃນມື້ນີ້ເນາະ. ໂດຍ. ກໍຂໍໃຫ້ນ້ອງສົມຫວັງສົມຫວັງກັບຄົນທີ່ນ້ອງຮັກເນາະ ຄົນທີ່ນ້ອງຮັກປະມານນີ້ຊະ. ແມ່ນໆໆໆ. ໂດຍ. ທຸກຄົນເນາະ ເຂົ້າມາແລ້ວກໍຝາກກົດໄລກົດແຊກົດຕິດຕາມໃຫ້ນ້ອງເພິ່ນແດ່ ເພື່ອວ່າເພິ່ນກໍຊິໄດ້ເຈີເນື້ອຄູ່ໄວໆ ວ່າຊັ້ນຊະ. ໂດຍ ແມ່ນ. ສຳລັບເຮົາກໍຊິໄດ້ຂໍຈົບຄລິບພຽງເທົ່ານີ້ ພົບພໍ້ກັນໃນມື້ໜ້າເນາະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ.